ເຈົ້າຊື້ເຂົ້າໄປແຜະມື້ນີ້ ບໍ່. ຂອງຂ້ອຍກໍແຖມນະ. ບໍ່ມີສາຍບໍ່? ບໍ່ມີສາຍ ຂອງແຖມ. ຂ້ອຍຢາກໄດ້ຫູຟັງໄຮ້ສາຍ. ຂ້ອຍກໍຢາກໄດ້ ແຕ່ຂ້ອຍບໍ່ຮູ້ເຂົາຂາຍຢູ່ໃສ. ວ່າຊິໂທຫາຄິງ ຄິງບໍ່ຮັບ. ລຸ້ນໃໝ່ ແຟນຈະສົ່ງໃຫ້ໄປ ລຸ້ນນີ້ ຂ້ອຍຢາກໄດ້ລຸ້ນນີ້ແຫຼະ. ຂ້ອຍລອງຊິສັ່ງມາ ຢ້ານຜິດລອດ. ໃຫ້ພໍ່ໄດ້ເບິ່ງໃຫ້ຢູ່ທ່າແຂກ. ຂ້ອຍຢາກໄດ້ໜ້າຫູຟັງໄຮ້ສາຍ ແຕ່ຂ້ອຍເປັນຢ້ານເຂົາບໍ່ຂາຍ ມັນແພງ. ຢູ່ໃນເຟສແລ້ວກໍຂາຍ 69,000. 69,000. ຂ້ອຍວ່າ ຕອນແລກເພິ່ນກໍຖືກໃຜໂທມາ ເພາະວ່າເຟສເຈົ້າບໍ່ໄດ້ຊື້ ມັນມີສອງເຟສ. ຂ້ອຍປ່ຽນຊື່ເຟສໃໝ່ ອັນນີ້ເຟສເກົ່າ. ຂ້ອຍເລີຍຢາກສັ່ງ ແຕ່ວ່າຢ້ານຖືກຫຼອກ ຂ້ອຍເລີຍບອກວ່າ ຂ້ອຍເລີຍໂທ ສາຂາອະນຸສິດ ຖ້າອະນຸສິດແລ້ວເຂົາບໍ່ຫຼອກ ເຂົາແລ້ວເຂົາ ຂ້ອຍເຄີຍສັ່ງແລ້ວເຂົາ ຂ້ອຍຖືກຫຼອກ. ຝາກຫາບໍ? ອາດຈະມາແຕ່ຮຽນ ບໍ? ຂ້ອຍລະຢ້ານເຂົາຫຼອກ ຟັງ. ຂ້ອຍຢາກຮຽນເສົາອາທິດ. ຮຽນຕິ ເນາະ ເນາະ ຟັງໄຮ້ສາຍ ຂ້ອຍກໍລອງຟັງແລ້ວ ຂໍຖາມແກ້ວເບິ່ງກ່ອນ ແກ້ວເບິ່ງກ່ອນໄດ້ບໍ່ ຕື່ນຟັງມາ ຢ້ານວ່າມັນບໍ່ຕົງປົກ. ເອີ ແມ່ ຖ້າແກ້ແລ້ວຕ້ອງຈ່າຍເງິນໃຫ້ເຂົາບໍ? ຮະ? ແກະຢູ່ຮ້ານຫັ້ນແຫຼະ ຖ່າຍຄລິບແມ່ນ. ສົມມຸດເຮົາແກະແລ້ວເຮົາຈ່າຍເງິນແລ້ວ ເຮົາຢາກສົ່ງຄືນ ໄດ້ແທ້ ດຽວນີ້ ຢາກສົ່ງຄືນແລ້ວຢາກເອົາເງິນຄືນ. ແກະກ່ອນຈັ່ງຈ່າຍເງິນ ຄັນວ່າມັນບໍ່ຕົງປົກແລ້ວກໍບອກເຂົາ ເຮົາຊິສົ່ງຄືນ ແລ້ວເຂົາກໍຄືນ ເຂົາກໍບໍ່ໄດ້ໃຫ້ຈ່າຍເງິນ. ໂອ້ຍ ຝາກລອງສັ່ງເບິ່ງເນາະ. ແຕ່ເຂົາຝາກແລ້ວ ອັນນີ້ຊິແລ ເຂົາບໍ່ຫຼອກບໍ? ເອີຍ ແຈ້ງເບີໂທ ແຈ້ງເບີໂທບ່ອນທີ່ຈະສົ່ງ ບ້ານເມືອງແຂວງໃດ ມີເກັບປາຍທາງ ຝາກອະນຸສິດ ມີຄ່າຝາກ. ຂອງເຮົາຄືບໍ່ເຄີຍສັ່ງ ເຮົາຄືບໍ່ສັ່ງ. ເອົາ ຂ້ອຍວ່າເຂົາບໍ່ຫຼອກ ເຂົາມີເກັບປາຍທາງ. ທາງວັດຕາມາໃຫ້ ເກັບປາຍທາງແລ້ວກໍຝາກອະນຸສິດ ຂ້ອຍວ່າເຂົາສັ່ງ. ດຽວຟັງເດີ.